ອົງການອາຫານໂລກ ນຳພາສື່ມວນຊົນຈາກສູນກາງ ລົງຕິດຕາມການຈັດຕັ້ງປະຕິບັດບັນດາໂຄງການຕ່າງໆ ທີ່ໄດ້ຮັບການສະໜັບສະໜູນຈາກອົງການອາຫານໂລກ ທີ່ແຂວງຈຳປາສັກ ແລະ ແຂວງເຊກອງ. ໃນລະຫວ່າງວັນທີ 15 ຫາ 19 ທັນວາ 2025 ອົງການອາຫານໂລກນຳພາສື່ມວນຊົນຈາກສູນກາງ ລົງຕິດຕາມການຈັດຕັ້ງປະຕິບັດບັນດາໂຄງການຕ່າງໆ ທີ່ໄດ້ຮັບການສະໜັບສະໜູນຈາກອົງການອາຫານໂລກ ຢູ່ແຂວງຈຳປາສັກ ແລະ ແຂວງເຊກອງ, ເຊິ່ງນຳພາການເຄື່ອນໄຫວໃນຄັ້ງນີ້ ໂດຍແມ່ນທ່ານ ວິລະກອນ ສີປະເສີດ ຜູ້ປະສານງານວຽກງານສື່ມວນຊົນອົງການອາຫານໂລກ. ສຳລັບການລົງເຄື່ອນໄຫວໃນຄັ້ງນີ້ ແມ່ນເພື່ອຮັດແໜ້ນການພົວພັນຮ່ວມມືລະຫວ່າງອົງການອາຫານໂລກກັບສື່ມວນຊົນລາວ ໃຫ້ມີຄວາມເລິກເຊິ່ງຫຼາຍຂຶ້ນ, ພ້ອມທັງເປັນການເປີດປະສົບການຮຽນຮູ້ ແລະ ຕິດຕາມກິດຈະກຳທີ່ພົ້ນເດັ່ນ ໃນການສະໜັບສະໜູນຂອງອົງການອາຫານໂລກ ຕໍ່ກັບວຽກງານຂອງລັດຖະບານລາວ ໃນຂົງເຂດຕ່າງໆ ເຊັ່ນ ການສົ່ງເສີມອາຫານໃນໂຮງຮຽນ, ວຽກໂພຊະນາການ, ການສ້າງຄວາມເຂັ້ມແຂງຂອງແມ່ຍິງ ແລະ ຄວາມໝັ້ນຄົງດ້ານສະບຽງອາຫານ ເປັນຕົ້ນ. ມື້ນີ້ພວກເຮົາຢູ່ທີ່ບ້ານແກ້ງກົມ ເປັນໜຶ່ງໃນບ້ານເປົ້າໝາຍຂອງໂຄງການອາຫານທ່ຽງໃນໂຮງຮຽນ ທີ່ພວກເຮົາໄດ້ເລີ່ມຈັດຕັ້ງປະຕິບັດໂຄງການມາຕັ້ງແຕ່ປີ 2021 ພາຍໃຕ້ການສະໜັບສະໜູນຂອງແຜນງານແມັກກາວັນດໍ 2020 ເນາະ, ກໍຄືປີນີ້ຈະເປັນປີສຸດທ້າຍຂອງແມັກກາວັນດໍ 2020. ແຕ່ໃນຂະນະດຽວກັນ ພວກເຮົາກໍໄດ້ຮັບການສະໜັບສະໜູນທຶນເພີ່ມເຕີມຈາກແມັກກາວັນດໍ 24 ເຊິ່ງສະແດງວ່າປີນີ້ພວກເຮົາຈະເລີ່ມຈັດຕັ້ງປະຕິບັດປີສຸດທ້າຍຂອງແມັກກາວັນດໍ 20 ແລະ ເປັນປີເລີ່ມຕົ້ນຂອງແມັກກາວັນດໍ 24 ເຊິ່ງຈະດຳເນີນການໄປຮອດປີ 2029 ແລະ ພາຍໃຕ້ການສະໜັບສະໜູນຂອງໂຄງການອາຫານທ່ຽງພວກເຮົານີ້ ພວກເຮົາໄດ້ຊ່ວຍເປັນອາຫານຢູ່ສາມປະເພດເນາະ ສຳລັບປີແມັກກາວັນດໍ 2024 ນີ້. ປະເພດທີໜຶ່ງກໍແມ່ນເຂົ້າທີ່ເສີມວິຕາມິນ, ອັນທີສອງກໍແມ່ນປາກະປ໋ອງ ແລະ ອັນທີສາມລະແມ່ນນ້ຳມັນພືດ. ເຊິ່ງສ່ວນທີ່ເຫຼືອກໍແມ່ນການປະກອບສ່ວນຂອງຊຸມຊົນຈາກທ້ອງຖິ່ນ, ບໍ່ວ່າຈະເປັນໃນດ້ານຂອງອາຫານສົດ ແລະ ບາງບ້ານ ແລະ ກໍຄືບ້ານເຮົານີ້ກໍມີທັງການລະດົມເປັນເງິນສົດ ຊ່ວຍຕື່ມກັບອາຫານທີ່ອົງການອາຫານໂລກໃຫ້ການສະໜັບສະໜູນ. ອັນນັ້ນກໍຄືກິດຈະກຳຫຼັກໆຂອງໂຄງການອາຫານທ່ຽງໃນໂຮງຮຽນ. ນອກຈາກນັ້ນ ເຮົາກໍມີການສ້າງຄວາມເຂັ້ມແຂງໃຫ້ແກ່ແມ່ຄົວ ແລະ ກໍຄະນະພັດທະນາການສຶກສາຂັ້ນບ້ານ ໂດຍທີ່ຈະມີການຝຶກອົບຮົມໃຫ້ຄວາມຮູ້ໃນການບໍລິຫານຈັດການໂຮງຮຽນ, ການຂຶ້ນແຜນອາຫານ. ນອກຈາກນັ້ນກໍມີການໃຫ້ຄວາມຮູ້ແກ່ນາຍສາງເນາະ ໃນການບໍລິຫານຈັດການສາງຢູ່ຂັ້ນໂຮງຮຽນ. ອັນນີ້ກໍແມ່ນກິດຈະກຳອີກອັນໜຶ່ງທີ່ພວກເຮົາໃຫ້ການສະໜັບສະໜູນມາຕັ້ງແຕ່ປີ 2021 ແລະ ຄາດວ່າໃນແຜນງານແມັກກາວັນດໍ 2024 ນີ້ ພວກເຮົາຈະສຸມໃສ່ການເສີມສ້າງຄວາມສາມາດໃຫ້ແກ່ຄະນະພັດທະນາການສຶກສາຂັ້ນບ້ານ. ນອກຈາກນັ້ນ ເຮົາອາດຈະມີການຄົ້ນຄວ້າບາງງົບປະມານ ເພື່ອມາສົ່ງເສີມ ຫຼືວ່າປັບປຸງຄຸນນະພາບແຫຼ່ງນ້ຳເນາະ, ເພາະວ່າໃນແຜນງານແມັກກາວັນດໍ 20 ພວກເຮົາບໍ່ໄດ້ມີກິດຈະກຳແຫຼ່ງນ້ຳຄວບຄຸມທົ່ວພື້ນທີ່ໃນພາກໃຕ້ເຮົາ, ແຕ່ຄາດວ່າແມັກກາວັນດໍ 24 ນີ້ ພວກເຮົາຈະມີການຈັດສັນງົບປະມານຈຳນວນໜຶ່ງ ເພື່ອມາແກ້ໄຂສິ່ງທ້າທາຍ ກໍຄືບັນຫາຫຼັກກໍແມ່ນບັນຫານ້ຳເນາະ, ເພາະວ່ານ້ຳເປັນອີກປັດໄຈໜຶ່ງທີ່ກ່ຽວຂ້ອງກັບທຸກໆກິດຈະກຳໃນອາຫານທ່ຽງ, ບໍ່ວ່າຈະເປັນນ້ຳສຳລັບການແຕ່ງກິນ, ນ້ຳສຳລັບການເຮັດສວນຄົວ ແລະ ນອກຈາກນັ້ນກໍຄືນ້ຳເພື່ອສຸຂະອະນາໄມຂອງນັກຮຽນເນາະ. ອັນນັ້ນກໍຄືເປັນອີກເປົ້າໝາຍຫຼັກໜຶ່ງທີ່ພວກເຮົາຈະໄດ້ຮ່ວມເຮັດວຽກກັບລັດຖະບານຂັ້ນທ້ອງຖິ່ນ ກໍຄືທາງຫ້ອງການສຶກສາເມືອງເນາະ, ພະແນກການສຶກສາແຂວງ ເພື່ອຄົ້ນຄວ້າ ຫຼືວ່າຈັດບຸລິມະສິດໂຮງຮຽນທີ່ຈະໄດ້ຮັບການສະໜັບສະໜູນກິດຈະກຳເຫຼົ່ານັ້ນ. ອັນນີ້ເປັນຂໍ້ມູນຄ່າວໆຂອງ ຖ້າອີງໃສ່ການຕິດຕາມເນາະ, ເພາະວ່າປົກກະຕິພວກເຮົາຈະມີພະນັກງານຜູ້ອຳນວຍຄວາມສະດວກ ຫຼືວ່າຜູ້ປະສານງານຂັ້ນເມືອງ, ເຂົາຈະເຮັດໜ້າທີ່ໃນການລົງມາຕິດຕາມໂຮງຮຽນທຸກໆເດືອນເນາະ. ກໍຄືເຮົາຈະເຫັນໄດ້ວ່າ ຄືຍົກຕົວຢ່າງ ໂຮງຮຽນແກ້ງກົມຂອງເຮົາແມ່ນເປັນອີກໜຶ່ງໃນຈຳນວນ 59 ໂຮງຮຽນຂອງເມືອງໂຂງທີ່ເຮັດໄດ້ດີ ໃນດ້ານຂອງການບໍລິຫານຈັດການສາງ, ການຈັດການສະພາບແວດລ້ອມຂອງໂຮງຮຽນ, ລວມເຖິງການຮັກສາສຸຂະອະນາໄມ. ເຮົາຈະເຫັນເນາະວ່າໃນຈຸດບ່ອນລ້າງມື ນອກຈາກມີນ້ຳໃຊ້ແລ້ວ ຕ້ອງມີສະບູເພື່ອຮັກສາເລື່ອງສຸຂະອະນາໄມ. ອັນນັ້ນກໍເປັນອີກຈຸດເລັກໆນ້ອຍໆ ແຕ່ໂຮງຮຽນນີ້ເຮັດໄດ້ດີ ເມື່ອທຽບໃສ່ກັບຫຼາຍໆບ່ອນທີ່ອາດຈະເບິ່ງຂ້າມໃນຈຸດນີ້. ສະແດງວ່າໃນດ້ານຂອງການຈັດຕັ້ງປະຕິບັດໂຄງການນີ້ ກໍຖືວ່າໂຮງຮຽນນີ້ເຮັດໄດ້ດີ ແລະກະຂໍ້ມູນການປຸງແຕ່ງອາຫານເນາະ, ເພາະວ່າພວກເຮົາຈະມີການຕິດຕາມວ່າເພິ່ນເຮັດອາຫານປົກກະຕິບໍ່. ໂຮງຮຽນນີ້ກໍຖືວ່າແຕ່ງເປັນປົກກະຕິ. ປົກກະຕິໃນທີ່ນີ້ໝາຍເຖິງຫຍັງ? ກໍຄື ທຸກໆມື້ທີ່ມີການເຂົ້າຮຽນຕ້ອງມີການແຕ່ງອາຫານເນາະ, ຍົກເວັ້ນວັນພັກ ຫຼືວ່າມື້ທີ່ວ່າບໍ່ມີຄູສອນ, ອັນນັ້ນກໍຖືວ່າຈະບໍ່ໄດ້ມີການແຕ່ງອາຫານຕາມປະຕິທິນຂອງກະຊວງສຶກສາເຈົ້າ. ທ່ານ ພອນສະຫວາດ ຄຳວິໄລ ກ່າວຕື່ມວ່າ ສຳລັບທິດທາງແຜນການໃນຕໍ່ໜ້າ, ຄາດວ່າແຜນງານແມັກກາເວີນດໍ 2024 ນີ້ ຈະສຸມໃສ່ການເສີມສ້າງຄວາມສາມາດໃຫ້ຄະນະພັດທະນາການສຶກສາຂັ້ນບ້ານ. ນອກນັ້ນ, ຍັງຈະມີການຄົ້ນຄວ້າບາງງົບປະມານ ເພື່ອມາສົ່ງເສີມ ຫຼື ປັບປຸງຄຸນນະພາບແຫຼ່ງນ້ຳສະອາດ, ເພາະວ່ານ້ຳເປັນອີກປັດໄຈໜຶ່ງທີ່ກ່ຽວຂ້ອງກັບທຸກໆກິດຈະກຳໃນອາຫານທ່ຽງ, ບໍ່ວ່າຈະເປັນນ້ຳສຳລັບການປຸງແຕ່ງອາຫານ, ນ້ຳສຳລັບການເຮັດສວນຄົວ, ກໍຄືນ້ຳເພື່ອສຸຂະອະນາໄມຂອງນັກຮຽນ. ຊຶ່ງເປັນເປົ້າໝາຍຫຼັກຈະໄດ້ຮ່ວມເຮັດວຽກກັບລັດຖະບານຂັ້ນທ້ອງຖິ່ນ, ກໍຄືຫ້ອງການສຶກສາທິການ ແລະ ກິລາເມືອງ ແລະ ພະແນກສຶກສາທິການ ແລະ ກິລາແຂວງ ເພື່ອຄົ້ນຄວ້າ ຫຼື ຈັດບຸລິມະສິດໃນໂຮງຮຽນ. ໂອກາດນີ້, ສື່ມວນຊົນຍັງຈະໄດ້ຢ້ຽມຢາມການຈັດຕັ້ງປະຕິບັດໂຄງການທີ່ໃຫ້ການສະໜັບສະໜູນຢູ່ແຂວງເຊກອງຕື່ມອີກ.